ະບາຍດີພີ່ນ້ອງທຸກຄົນ ມື້ນີ້ເນາະ ທາງເຈົ້າຊາຍສະຄຳກໍຊິມາເວົ້າເລື່ອງຄຸນປະໂຫຍດຂອງໝາກຕານສຸກເນາະພີ່ນ້ອງເນາະ. ໝາກຕານສຸກນີ້ກໍຍັງວ່າມີຄຸນປະໂຫຍດໃນຕົວແລ້ວເດ້ພີ່ນ້ອງເອີຍ. ໝາກຕານສຸກເຮົານີ້ນະພີ່ນ້ອງ ໝາກຕານສຸກນີ້ເຮົາ ເວລາມັນສຸກມານີ້ມັນຊິມີກິ່ນຫອມພີ່ນ້ອງ ມັນຊິມີກິ່ນຫອມ ແລ້ວກະກິນໄດ້ທາງໃນ ເຮົາຊິເອົາທາງໃນມັນມາຈີກກາດອັນນີ້ອອກພີ່ນ້ອງ ຈີກອອກແບບນີ້ ແລ້ວກະເອົາທາງໃນມັນນີ້ໄປຄັ້ນ ຄັ້ນໆ ແລ້ວກະເອົາແຍງ ເອົາຜ້າແຍງ ເອົາຜ້າມຸ້ງມາຕອງ ຕອງເອົາອອກໝົດເສັ້ນເອັນມັນນີ້ພີ່ນ້ອງ. ຫຼັງຈາກນັ້ນແລ້ວກະເອົາໄປໃສ່ຖ້ວຍ ແລ້ວກະເຮົາກະເອົານ້ຳກະທິໝາກພ້າວມາເນາະ ມາປະສົມເຂົ້າໃສ່ນ້ຳຕານເນາະ ປະໄວ້ໄລຍະໜຶ່ງ ຄົນເຂົ້າກັນແລ້ວປະໄວ້ໄລຍະໜຶ່ງ ມາກິນພີ່ນ້ອງ ແຊບເດ້ພີ່ນ້ອງ ເປັນກະທິ ກະທິໝາກຕານສຸກແຊບໆ ພີ່ນ້ອງ. ນອກນັ້ນຍັງມີຄຸນປະໂຫຍດເດ້ພີ່ນ້ອງ ຢ່າງໃຫຍ່ຫຼວງ ຄືບ່າວສາຍຄຳ Channel ໄດ້ເງິນຍ້ອນພີ່ນ້ອງ ກໍຄືປູກໄວ້ແຕ່ຊ່ວງ 10 ປີຫຼັງພີ່ນ້ອງ ມາຂາຍກາບມັນພີ່ນ້ອງເອີຍ. ຕົ້ນໜຶ່ງບໍ່ຕ່ຳກວ່າ ຢາກວ່າຕົ້ນລະ 6-7 ແສນກີບພຸ້ນເດ້ພີ່ນ້ອງ ຖ້າຕົ້ນໃຫຍ່ນະ ຕົ້ນລະ 8 ແສນ ຂັ້ນຕໍ່ໄປອະນາຄົດຂ້າງໜ້ານະ ຊິໄດ້ຕົ້ນປະມານຕົ້ນລະລ້ານກີບພີ່ນ້ອງ. ເພາະສະນັ້ນແລ້ວ ໝາກຕານສຸກນີ້ ຖ້າເຫັນໃນໃສມັນຫຼົ່ນລົງນະພີ່ນ້ອງ ທີ່ເຂົາເຈົ້າບໍ່ໄດ້ຂຶ້ນ ບໍ່ໄດ້ຂຶ້ນເອົາມາຜ່າກິນນະ ໃຫ້ເກັບເອົາໝາກສຸກມັນເອົາໄປກ້າໄວ້ພີ່ນ້ອງ. ກ້າກໍງ່າຍເດ້ ວິທີກ້າພີ່ນ້ອງ ແລ້ວກໍເອົາໄປປົງຢາຍໄວ້ພີ່ນ້ອງ ຂວບງອກມັນລົງ ຂວບມັນໜາມັນລົງຫັ້ນນະ ບໍ່ໃຫ້ຫງາຍຂຶ້ນໃດ໋ ຂວບບ່ອນນັ້ນ ພວກເຮົາຊິຜ່ານະ ຂວບລົງດິນ ແລ້ວມັນອອກເອງ ອອກງອກ ຫຼັງຈາກນັ້ນມັນກໍຊິປົ່ງຍອດຂຶ້ນມາເອງພີ່ນ້ອງ. ປູກງ່າຍ ຮັກສາສະບາຍພີ່ນ້ອງ ງົວຄວາຍບໍ່ກິນ ໄຟໄໝ້ກໍຍັງປົ່ງຂຶ້ນມາແຕ່ດິນໄດ້. ຄຸນປະໂຫຍດຂອງມັນພີ່ນ້ອງ ໄດ້ເງິນຍ້ອນພີ່ນ້ອງ. ຖ້າວ່າອະນາຄົດຂ້າງໜ້ານີ້ພີ່ນ້ອງ ເຮົາປູກຫຼາຍໆເນາະ ຕົ້ນໜຶ່ງປະມານ ເອົາ ມື້ໜ້າຕົ້ນປະມານລະລ້ານກີບພີ່ນ້ອງ. ຂັ້ນຕໍ່ໄປນີ້ເຮົາໄລ່ໂລດຕົ້ນລະລ້ານໂລດເນາະ ດຽວນີ້ກໍຍັງຕົ້ນລະ 5 ແສນ 6 ແສນກີບ. ເຂົາຊື້ກາບໄດ້ພີ່ນ້ອງ ເປັນລາຄາກວ່າຮອດແນວອື່ນໄດ້ ເອົາໄປມາພີ່ນ້ອງເອີຍ. 100 ຕົ້ນກໍໄລ່ເອົາ 100 ລ້ານກີບພີ່ນ້ອງ ຖ້າວ່າ 500 ຕົ້ນກໍ 500 ລ້ານກີບພີ່ນ້ອງ. ສະນັ້ນແລ້ວປູກເດີພີ່ນ້ອງເດີທຸກຄົນເນາະ ໃຫ້ປູກໄວ້ເນາະ ຖືວ່າເປັນທຸລະກິດຄອບຄົວໜຶ່ງພີ່ນ້ອງ ທີ່ສາມາດສ້າງລາຍໄດ້ເນາະ ຈາກກົກຕານເນາະ ຂາຍສອງສ່ຳສາມສ່ຳເດ້ພີ່ນ້ອງ. ຫຼັງຈາກນັ້ນມັນເປັນໝາກແລ້ວ ເຮົາກໍຍັງຊິໄດ້ຂາຍໝາກມັນອີກ ຕົ້ນໜຶ່ງ ຄັນມັນດົກກໍປະມານຕົ້ນລະລ້ານ ລ້ານປາຍພຸ້ນໃດ໋. ຄັນໝາກຕານໝໍ້ໄດ໋ ມັນຜ່ອງໃຫຍ່ ມັນມີສີ່ຜ່ອງ ໝາກຕານງົວມັນຊິຜ່ອງນ້ອຍ ມີສອງຫາສາມຜ່ອງພີ່ນ້ອງ. ຮູ້ໄວ້ໄດ້ປະໂຫຍດພີ່ນ້ອງ ເຄັດລັບພີ່ນ້ອງ ປູກໝາກຕານໄດ້ເງິນລ້ານພີ່ນ້ອງ ປະມານນີ້ເນາະ ປູກໝາກຕານໄດ້ເງິນລ້ານພີ່ນ້ອງ. ສຸດທ້າຍນີ້ກໍຝາກແດ່ເດີພີ່ນ້ອງ ຝາກຊ່ອງແດ່ພີ່ນ້ອງ ໃຜເຫັນກໍຝາກກົດຕິດຕາມກັນເຂົ້າມາຫຼາຍໆແດ່ເດີພີ່ນ້ອງ. ເຈົ້າຊາຍສາຍຄຳພີ່ນ້ອງ ຝາກຕິດຕາມເຂົ້າມາແດ່ພີ່ນ້ອງ. ແລ້ວກໍກິນໄດ້ພີ່ນ້ອງ ເອົາໄປເຮັດນະກະທິກິນໄດ້ພີ່ນ້ອງ. ສະບາຍດີພີ່ນ້ອງ.